ວ້າໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບາດນີ້ຕອນເຊົ້າໆ ໂອ້ຍ ຟ້າຝົນກໍຍັງຄືເກົ່າ ພີ່ນ້ອງເອີຍເນາະ. ຍັງຕົກຍັງລິນຄືເກົ່າ ບໍ່ຊ່ວງບໍ່ເຊົາພີ່ເນາະ. ພີ່ເບິ່ງເສັ້ນຖອກເສັ້ນທາງກະຄວາມເປື້ອນໃຫ້ເວົ້າພີ່ເນາະ. ທາງບ້ານບ່າວນົງນີ້ ເອີຍ ເປັນບວກເປັນເຫວເປັນບໍ່ພີ່ນ້ອງເອີຍ. ໂທ້ ຝົນຕົກແຕ່ເຊົ້າໆ ແຕ່ຄືນນີ້ກໍຍັງບໍ່ເຊົາພີ່ເນາະ. ມື້ນີ້ກໍຊິອອກເດີນທາງພຸ້ນແຫຼະ ໄປນັ້ນ ຫາຍຖົງກາເຟພີ່ເນາະ ຫຼືວ່າຖົງກາເຟບ່າວນົງພີ່ເນາະ. ເພາະບ່າວນົງຊິຫາຍໄວ້ພີ່ເນາະ ແລ້ວຊິໄປເອົາເບ້ຍມາຊຳຫັ້ນນະ ຊຳໃສ່ຖົງ ເພາະປີໜ້າຊິປູກກາເຟພີ່ເນາະ. ເພາະປີນີ້ຊື້ກາເຟກໍໝົດຫຼາຍເຕີບພີ່ນ້ອງເອີຍເນາະ. ກໍເລີຍວ່າມີສອງເລື່ອງນີ້ເນາະ ນີ້ເນາະ ຊິມາເວົ້າມາວ່າກັບ FC ນີ້ເນາະ ຜູ້ໃຫຍ່ໃຈບຸນທຸກທ່ານທີ່ຕິດຕາມຮັບຊົມບ່າວນົງນີ້ເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ ໝົດສູ່ຜູ້ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍເນາະ. ຕອນເຊົ້າໆ ມື້ນີ້ກ່ອນຈະອອກເດີນທາງ ກໍມີເລື່ອງຊິມາເວົ້າມາວ່າພີ່ເນາະ ສອງປະເດັນ ຫຼັກໆ ກໍຄື ໜຶ່ງ ປະເດັນທີໜຶ່ງກໍຄື ບ່າວນົງຄືບໍ່ອອກໄປຊ່ວຍເຫຼືອຄົນເນາະ FC ບໍ່ແມ່ນ FC ດອກ ເພິ່ນຄອມເມັນມາເນາະ ໃນການທີ່ມີແຕ່ວ່າໄປເຮັດວຽກຕົນເອງວ່າ ຄືບໍ່ໄປເຮັດຊ່ວຍເຫຼືອສັງຄົມ. ແລ້ວກໍປະເດັນທີສອງກໍຄື ບ່າວນົງສາມາດລວຍແທ້ເນາະ ຊື້ລົດຊື້ລາງເພິ່ນວ່າ ມີເງິນມີຄຳແທ້ເພິ່ນວ່າເນາະ ຊື້ລົດເຮັດເຮືອນໃໝ່ເພິ່ນວ່າ ສາມາດລວຍແທ້ ຄືບໍ່ໄປຊ່ອຍຄົນປະສົບໄພນ້ຳຖ້ວມ ຖ້າວ່າລວຍແບບນັ້ນເພິ່ນວ່າ ພີ່ນ້ອງເອີຍເນາະ. ບ່າວນົງກໍຈັກຄຳຊິວ່າພີ່ເນາະ ບໍ່ໄດ້ລວຍດອກ ກໍເລີຍຊິມາຕອບຄອມເມັນທີໜຶ່ງກ່ອນນະ ມາຕອບຂໍ້ປະເດັນທີໜຶ່ງກ່ອນພີ່ເນາະ. ປະເດັນທີໜຶ່ງກໍຄື ບ່າວນົງບໍ່ໄດ້ອອກໄປຊ່ວຍເຫຼືອຄົນປະສົບໄພນ້ຳຖ້ວມພີ່ເນາະ. ກໍໜຶ່ງຄືບໍ່ມີງົບພີ່ເນາະ ບໍ່ມີເງິນຫັ້ນແຫຼະ ວ່າແທ້ເນາະ. ບ່າວນົງກໍຢູ່ໄດ້ທຸກມື້ ກໍທີ່ໄປຊ່ວຍເຫຼືອສັງຄົມ ກໍຄືມີຜູ້ໃຫຍ່ເພິ່ນອຸປະຖຳນຳຊູພີ່ເນາະ ເປັນເຄື່ອງຂອງນີ້ແຫຼະ ທີ່ໄປແຈກໄປຈ່າຍ ນ້ຳມັນລົດນ້ຳລາງກໍຄືບ່າວນົງເອງຊື້ຫັ້ນນະ ທີ່ໄດ້ໄປຄູ່ເທື່ອ ເພາະວ່າແຕ່ກີ້ຂີ່ລົດຈັກເດ້ເນາະ ດຽວນີ້ຂີ່ລົດໃຫຍ່ ກໍເລີຍສິ້ນເປືອງຫຼາຍ ກໍບ່າວນົງກໍຍັງຕິດໜີ້ຕິດສິນໄປເນາະ ຍັງຫຼາຍ 200,000 ບາດ. ບ່າວຕຽງກັບເພິ່ນກໍແຊັດມາຖາມວ່າ ເອີ ບ່າວນົງຊື້ເທີນລົດໃໝ່ບໍ່ ເປັນຈັ່ງໃດລົດເກົ່າ ບ່າວຕຽງແຊັດມາ ເພິ່ນກໍລົດເກົ່າກໍຄືທີ່ FC ຮູ້ເນາະ ຄືຈັກມັນບໍ່ດີ ແລະ ສິ່ງສຳຄັນກໍຄືບ່າວນົງຢາກໄດ້ລົດໂຕສູງ ແລ້ວກໍໂຕສີຂາວເນາະ ທີ່ບ່າວນົງມັກຫັ້ນແຫຼະ. ກໍເລີຍຕອບ FC ຕອບຜູ້ທີ່ຖາມເນາະ ປະເດັນທີໜຶ່ງ. ປະເດັນທີສອງກໍຄື ບ່າວນົງຊື້ລົດເນາະ ກໍບໍ່ໄດ້ລວຍດອກພີ່ນ້ອງເນາະ ກໍຫາເຊົ້າກິນຄ່ຳນີ້ແຫຼະ ແຕ່ວ່າເປັນເງິນກໍຍັງບໍ່ແລ້ວພີ່ນ້ອງເນາະ ເລື່ອງເງິນທີ່ບ່າວນົງໄດ້ຫັ້ນແຫຼະ ກໍເພິ່ນສົງໄສຫັ້ນວ່າ ມີແຕ່ວ່າເງິນຜູ້ໃຫຍ່ ແລ້ວກໍເງິນທີ່ເຂົາຊ່ວຍເຫຼືອ ແລ້ວກໍທີ່ບ່າວນົງເອົາມາຊື້ລົດເພິ່ນວ່າ ປະມານນັ້ນເພິ່ນວ່າ ຖ້າວ່າເງິນຫຼາຍປານນັ້ນພີ່ເນາະ ບ່າວນົງກະ ເຂົາກໍບໍ່ໄດ້ຊ່ອຍປານນັ້ນດອກພີ່ເນາະ ຊ່ອຍຄົນທຸກຄົນຍາກ ຄົນລະ 2 ລ້ານ ຄົນລະລ້ານ ຄົນລະ 5-6 ລ້ານນະ ເຂົາຊ່ອຍ ກໍເຮົາກໍໄປຊື້ໝົດເດ້ ເຄື່ອງເຮືອນເຄື່ອງຊານເຂົາ ເຮົາຊິມີເງິນໄປເອົາຕອນໃດພີ່ເນາະ ເພາະກະການຊ່ວຍເຫຼືອຄົນກະມີບອກໃບບິນໝົດຄົບພີ່ເນາະ ແລ້ວກະຄົບເສັດໝົດຫັ້ນນະ ບໍ່ໄດ້ ເອີ້ນວ່າເພິ່ນໂອນໃຫ້ ສົມມຸດລາຄາສ່ຳນີ້ເນາະ ເຮົາກໍແຈ້ງລາຄາເພິ່ນສ່ຳນີ້ ເຮົາກໍໄປໃຫ້ເພິ່ນສ່ຳນີ້ ມັນຊິມີເຫຼືອອີ່ຫຍັງພີ່ເນາະ 1,000 2,000 ເຮົາກໍຊື້ຂອງຢູ່ຂອງກິນໃຫ້ເຂົາເຈົ້າຫັ້ນນະ ມັນກໍໝົດໄປນະ. ບ່າວນົງຊິເອົາເງິນສ່ວນໃດມາເກັບມາອອມມາລິດເນາະ ທີ່ເງິນຂອງຜູ້ໃຫຍ່ເພິ່ນຊ່ວຍເຫຼືອຄົນທຸກຄົນຍາກຫັ້ນນະ ມາຊື້ລົດຊື້ລາງ ກໍຄືບ່າວນົງແຈ້ງແຫຼະ ທັງຊ່ອງບ່າວຕຽງ ທັງຊ່ອງບ່າວນົງ ທັງຊ່ອງຫຼາຍໆຊ່ອງພີ່ເນາະ ທີມງານມາແຫຼະ ແຈ້ງເລື່ອງໄດ້ເງິນຫັ້ນແຫຼະ ຄືເງິນຜົນກະທົບເນາະ ກໍບອກລາຍລະອຽດຊັດເຈນໝົດຫັ້ນນະ ກໍບໍ່ຢາກເວົ້າແຫຼະພີ່ນ້ອງ ແຕ່ກໍມັນຍັງມາດຣາມາຢູ່ພີ່ນ້ອງເນາະ. ບ່າວນົງກໍຈັກຊິວ່າ ເຮົາຊື້ລົດກໍຊື້ດ້ວຍນ້ຳພັກນ້ຳແຮງເຮົາເນາະ ບໍ່ໄດ້ເອົາເງິນທາງໃດພີ່ເນາະ ເງິນກໍຈາກນັ້ນແຫຼະ ຜົນກະທົບຫັ້ນແຫຼະພີ່ນ້ອງເອີຍເນາະ. ກໍເລີຍຊິມາຣີວິວເລີຍພີ່ເນາະ ເພາະວ່າມີ FC ເພິ່ນວ່າ ບ່າວນົງ ຣີວິວລົດໃຫ້ແດ່ ເພິ່ນວ່າເນາະ ຣີວິວວ່າມັນຄັກກວ່າເກົ່າບໍ່ຫັ້ນນະ ກໍຄັກນັ້ນແຫຼະພີ່ເນາະ ແຕ່ຄັກປົກກະຕິທີ່ບ່າວນົງຂັບມາ ເຄີຍເອົາລົດຄັນທີໜຶ່ງມາເນາະ ຄັນລົດຕອນນັ້ນມາກໍຄືຮູ້ຄວັນອີ່ຫຍັງຫັ້ນແຫຼະພີ່ເນາະ. ຄືລົດຄັນນີ້ນີ້ບໍ່ຄວັນພີ່ເນາະ ແຕ່ວ່າບໍ່ມີບ່ອນຄວັນຫັ້ນນະ ເວົ້າແທ້ເນາະ ເພາະວ່າລົດຄັນນີ້ນີ້ເປັນສີເດີມພີ່ເນາະ ມັນກໍຕ້ອງມີຮອຍຂູດຂຽດນະ ຂູດຂາດໜ້ອຍໜຶ່ງພີ່ເນາະ ມັນກໍມີບ່ອນຂີດຂາດແດ່ນະ ເພາະວ່າເປັນລົດເດີມ ມັນກໍມີແດ່ບ່ອນຕຳໜິຫຍັງຫັ້ນແຫຼະເນາະ ແຕ່ວ່າມັນກໍຕຳໜິນ້ອຍ ມັນບໍ່ຄືລົດບ່າວນົງເນາະ ຕົວນັ້ນມັນຫຼາຍ ຫຼາຍຢ່າງຢູ່ພີ່ນ້ອງເນາະ. ຄືໃນນີ້ ນີ້ທາງໃນພີ່ເນາະ ທາງໃນນີ້ກະ ທາງໃນນີ້ກະເປັນໂທນສີດຳພີ່ເນາະ ຈະເປັນເບາະນີ້ ນີ້ເບາະສີດຳພີ່ເນາະ ແລ້ວກະມີແອຫຼັງພີ່ເນາະ ໃສ່ແອຫຼັງ ອັນນີ້ນີ້ບ່າວນົງເອງຊື້ພີ່ເນາະ ຕົວນີ້ຊື້ມາໃສ່ ມັນໂຕຜ້າປູ ແລ້ວກະໂທນເທິງນີ້ເປັນໂທນສີຂາວພີ່ເນາະ ຣີວິວໃຫ້ພີ່ນ້ອງເບິ່ງ ມັນກະຄັກບໍ່ ກະສຳລັບບ່າວນົງກະຖືວ່າຄັກພີ່ເນາະ ທີ່ບ່າວນົງຣີວິວ ນີ້ຊິໄປຊື້ຕົວນັ້ນມາໃສ່ຕົວນີ້ ນີ້ເນາະ ໃສ່ໂຕເວລາເຮົາອັດນີ້ນະ ມັນຊິບໍ່ດັງ ອັນນີ້ມັນດັງແຮງ ມັນດັງເນາະ ກໍເລີຍຊິມາໃສ່ຕົວນີ້ ນີ້ແຫຼະພີ່ນ້ອງເນາະ ທີ່ບ່າວນົງຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງ ຕົວນີ້ກໍເຂົາເຈົ້າໃສ່ໃຫ້ໝົດນະ ກໍເປັນລົດຄັນສີຂາວໝົກເນາະ. ສຳລັບບ່າວນົງແລ້ວກະສ່ຳນີ້ກະດີໃຈແລ້ວເນາະ ກະເລື່ອງດຣາມອກດຣາມາກະບ່າວນົງບໍ່ຈັກຊິວ່າເນາະ ມີແຕ່ບ່າວນົງກະອະທິບາຍໃຫ້ພໍ່ແມ່ພີ່ນ້ອງເນາະ ທີ່ເພິ່ນຍັງຄ້າງຄາໃຈເນາະ ແຕ່ຄົນຊິເວົ້າກໍຄືຄົນທີ່ອິດສາແຫຼະເນາະ ຄືບ່າວນົງຊື້ລົດ ເພິ່ນກະ ແຕ່ບ່າວນົງບໍ່ຢາກຕອບດອກ ແຕ່ລົບຖິ້ມໝົດແຫຼະພີ່ເນາະ ທີ່ເພິ່ນຄອມເມັນມາ ບ່າວນົງກໍບໍ່ຢາກຕອບ ແຕ່ມັນຫຼາຍໆນະ ຫຼາຍໆຄັ້ງນະ ເຖິງເຮົາບລັອກຫຍັງນະ ເຮົາບລັອກຫຍັງກໍສ້າງມາໃໝ່ນະ ແບບຢາກໃຫ້ເຮົາທໍ້ ເພິ່ນວ່າ ເພິ່ນເວົ້າຫຼາຍຢ່າງຢູ່ ເພິ່ນວ່າບໍ່ມີປັນຍາດອກເນາະ ຊິມາໃຊ້ລົດ ເພິ່ນວ່າ ຊື້ມາເປັນໜີ້ໝູ່ ເພິ່ນວ່າ ຄືບໍ່ຂາຍ ແລ້ວກະເຮັດເຮືອນໃຫ້ມັນແລ້ວ ເພິ່ນວ່າ ແລ້ວກະມາຊື້ລົດຈອກລົດຈັກມາຂີ່ໄປຊ່ວຍເຫຼືອ ເພິ່ນວ່າເນາະ. ເພາະວ່າບ່າວນົງກໍມີແລ້ວລົດຈັກເນາະ ບໍ່ຊື້ກໍໄດ້ລົດຈັກ ເພາະມີແລ້ວ ເພາະບ່າວນົງກໍຊື້ມາແລ້ວລົດຈັກຫັ້ນນະ ຊື້ລຽບຮ້ອຍລົດຈັກກະ ແຕ່ວ່າລົດໃຫຍ່ນີ້ຄືຄວາມຝັນນະ ຫຼາຍໆຄົນຫັ້ນແຫຼະ ຄົນທີ່ເພິ່ນຄອມເມັນ ເພິ່ນກໍໜ້າຈະຢາກໄດ້ຫັ້ນແຫຼະເນາະ ເພິ່ນກໍຢາກໄດ້ຄືກັນຫັ້ນແຫຼະ ແຕ່ວ່າເພິ່ນກໍຢ້ານຈະບໍ່ມີເງິນເນາະ ຊິມາຊື້ຫັ້ນນະ ກໍເລີຍເຫັນເຮົາຊື້ແລ້ວກໍໜ້າຈະອິດສາ ພີ່ນ້ອງເນາະ. ບໍ່ວ່າແຕ່ຢູ່ໃນບ້ານໃນເມືອງເຮົາເອງກໍຄືກັນເນາະ ບ້ານເມືອງເຮົາກໍຄົນທີ່ອິດສາກໍມີຫຼາຍ ສຳລັບບ່າວນົງນີ້ ຄືບ່າວນົງນີ້ຍັງມາຢູ່ນຳເມຍພີ່ນ້ອງເນາະ ເຮົາມີລົດມີລາງນີ້ກໍແຮ່ງເຂົາອິດສາແຮ່ງຫຼາຍເນາະ ແຕ່ວ່າເຮົາກໍເຮັດດ້ວຍສິນດ້ວຍທຳເນາະ ສ້າງເຮັດບຸນກຸສົນຫັ້ນແຫຼະ ເຮົາກໍໄປຊ່ວຍເຫຼືອສັງຄົມ ເຮົາບໍ່ໄດ້ວ່າຫຍັງເນາະ ເຮົາກໍແລກໆນີ້ບ່າວນົງກໍ ຊິມາຣີວິວ ເອີ້ນວ່ານີ້ແຫຼະ ເຮືອນທີ່ບ່າວນົງນີ້ເນາະ ຢູ່ແລກໆກັບເມຍເນາະ ທີ່ບ່າວນົງອະທິບາຍຄືມື້ຄືນນັ້ນ. ອັນນີ້ນີ້ເປັນເຮືອນຄົວເດ້ພີ່ເນາະ ອັນນີ້ເຮືອນຄົວບ່າວນົງຄືຢູ່ນີ້ນີ້ພີ່ເນາະ ແລ້ວກະດັງໄຟ ດັງໄຟຢູ່ຫັ້ນເລີຍເດ້ພີ່ເນາະ ດັງໄຟຢູ່ພື້ນ ດັງໄຟ ອັນນີ້ບ່ອນທີ່ມາເກັບຂີ້ເຫຍື້ອເລີຍບ່ອນນີ້ເນາະ ດັງໄຟຢູ່ພື້ນຫັ້ນ ແລ້ວກະເຮັດຢູ່ເຮັດກິນ ກໍຢູ່ນີ້ແຫຼະນີ້ເນາະ. ນີ້ບ່ອນນີ້ບ່ອນນອນບ່າວນົງ ບ່ອນລົດຢູ່ນີ້ ບ່ອນນອນ ແລ້ວກໍບ່ອນນີ້ບ່ອນນັ່ງເນາະ ອັນນີ້ນີ້ບ່ອນນັ່ງເດ້ ນັ່ງນ້ອຍໆດອກ. ນີ້ແຫຼະເຮືອນແລກຂອງບ່າວນົງເນາະ ກັບຄອບຄົວ ກັບເມຍນີ້ແຫຼະ. ນີ້ເພິ່ນກໍຕິດຮູບຮອຍເພິ່ນ ແຕ່ຍັງສາວຜູ້ສາວເພິ່ນແຫຼະ. ອັນນີ້ນີ້ບ່າວນົງກໍຊື້ຕອນບ່າວນົງເຮັດວຽກຢູ່ໂຮງງານ ເອີ້ນວ່ານຳຮ້ານຈີນພີ້ເນາະ ບ່າວນົງເຮັດວຽກກໍເລີຍວ່າຊື້ໂຕນີ້ມາພີ້ເນາະ. ໂຕນີ້ກໍປະມານ 6-7 ພັນ 8,000 ບາດນີ້ແຫຼະພີ່ເນາະ ເກືອບເຖິງໝື່ນ 8,000 ບາດ ບ່າວນົງຊື້ເຕົ້າລົມນີ້ພີ່ເນາະ. ຊື້ມາວ່າຊິເຮັດຮ້ານສ້ອມແປງຫັ້ນແຫຼະຢູ່ນີ້ ແຕ່ວ່າມັນໃນ ເອີ້ນວ່າຢູ່ບ່ອນຖ່າຍທີ່ທຳເລນີ້ ມັນບໍ່ຄັກຫັ້ນນະ ມັນບໍ່ດີເນາະ ບໍ່ດີຫຍັງ ມັນຢູ່ໃນນະ ໃນລົດ ກໍໃນທາງໃຫຍ່ ມັນຢູ່ ເອີ້ນວ່າໃນທາງໃຫຍ່ແລ້ວມັນເຮັດໃຫ້ ເອີ້ນວ່າລົດລາງຂ້າງຫຼາຍ ເຂົາບໍ່ໄດ້ແລ່ນມາທາງນີ້ນະ ມັນເປັນທາງແດງເດ້ ເພາະມັນນອກຈາກ ເອີ້ນວ່ານອກຈາກຕົວເມືອງເດ້ ອັນນີ້ໄປຫາທາງໃຫຍ່ກໍປະມານ 100 ປາຍແມັດ ກໍເລີຍກໍເຂົາເຈົ້າບໍ່ຮູ້ບໍ່ເຫັນດອກຮ້ານເຮົາເນາະ ມີແຕ່ລູກຄ້າປະຈຳທີ່ບ່າວນົງເຄີຍເຮັດນັ້ນແຫຼະເນາະ ເຄີຍເຮັດວຽກງານເຂົ້າມາ ເອີ້ນວ່າເປັນຫຍັງເນາະ ເຂົ້າມາແປງນຳນັ້ນແຫຼະ. ກໍເລີຍວ່າບໍ່ມີລູກຄ້າເນາະ ບ່າວນົງກໍເລີຍວ່າຫັນປ່ຽນມາເປັນເຮັດຢູທູບຫັ້ນແຫຼະເນາະ ຢູທູບກໍແລກໆກໍຖ່າຍວິຖີຊີວິດ ແຕ່ວ່າພໍດີມາເບົາຕຽງລົງມາ ກໍເລີຍມາເຮັດສາຍບຸນ ແຕ່ແລກໆບ່າວນົງກໍເຮັດຄົນດຽວ ສາຍບຸນກໍມື້ໄປມື້ບໍ່ ມື້ໃດມີເງິນ ນີ້ແຫຼະ ຄ້າຂາຍ ເຮັດຮ້ານກໍຂາຍອັນນີ້ ຮ້ານນ້ອຍໆນີ້ແຫຼະເນາະ ຄ້າຂາຍຢູ່ນີ້ນ້ອຍໆ ໃສ່ເຄື່ອງຂອງກິນຂອງຢາ ຄືນະ ທອດນີ້ແຫຼະ ຕອນບ່າວນົງຮຽນ ເມຍເພິ່ນທອດຂອງຢູ່ຂອງກິນ ເພິ່ນວ່າເຮັດກິນເຮັດຢາຫັ້ນແຫຼະເນາະ ກໍເລີຍວ່າພໍໄດ້ຮຽນຈົນຈົບຫັ້ນນະ. ອັນນີ້ເປັນເຮືອນເກົ່າເຫຼົ່າກໍ່ບ່າວນົງເນາະ ກັບເມຍທີ່ສ້າງ ເປັນເສົາ ນີ້ກໍເສົາທາງພໍ່ເພິ່ນເອົາໃຫ້ເນາະ ເສົາໄມ້ນີ້ພໍ່ເອົາໃຫ້ ແລ້ວກໍເປັນໄມ້ຕອກຄອກນານີ້ກໍທາງພໍ່ເຖົ້າແມ່ເຖົ້າເພິ່ນຊ່ອຍເນາະ ເປັນຊອກສັງກະສີນີ້ກໍສຳວ່າຊ່ອຍແຫຼະ ເພິ່ນໃຫ້ເງິນ 5 ລ້ານ ບ່າວນົງກໍເລີຍໄປຊື້ເປັນແຜ່ນລຽບເປັນຫຍັງນີ້ ອັນນີ້ກໍຜຸພັງໝົດແຫຼະ ເພາະໄມ້ກໍມັນໂດກໝົດແລ້ວເດ້ພີ່ນ້ອງເນາະ ຫຼາຍປີເດ້ 10 ປາຍປີ 10 ປີ 9 ປີນະ ຕອນບ່າວນົງ ລູກສາວກຳລັງ 3 ເດືອນ ບ່າວນົງລົງເນາະ ອີກ 9 ປີ ນັ້ນນ້ອງດວງຕາກໍ 9 ປີເນາະ. ກໍນີ້ແຫຼະ ອັນນີ້ນີ້ກໍກຳແພງກໍເປັນເງິນບ່າວນົງເອງເນາະ ເກັບອອມລອມລິບກັບເມຍ ແລ້ວກໍກຳແພງ ເພື່ອແຕ່ກີ້ນີ້ນ້ຳນີ້ໄຫຼລົງເລີຍ ແບບດິນນີ້ກໍເຈື່ອນລົງເລີຍເນາະ ກໍເລີຍວ່າກໍ່ກຳແພງກັບເມຍ ເພາະວ່າຢ້ານດິນມັນເຈື່ອນລົງແລ້ວມັນຊຸດເນາະ ເພາະມັນ ບ່າວນົງຖົມດິນນີ້ໄດ້ເນາະ ຈົນພຽງເລີຍ. ອັນນີ້ແຫຼະເນາະ ຕົ້ນແລກໆທີ່ບ່າວນົງໄດ້ເຮັດ ເຂົາເຈົ້າກໍເອີ້ນວ່າດູຖູກຫຼາຍເນາະ ກ່ອນຊິມາຮອດມື້ນີ້ກະເຂົາດູຖູກບ່າວນົງກະ ແຕ່ວ່າຄວາມດູຖູກຕົວນັ້ນເນາະ ຕ້ອງຂອບອົກຂອບໃຈທັງທີ່ເຂົາດູຖູກ ແລ້ວກະເຂົາອິດສາເນາະ ທີ່ເຮັດໃຫ້ທັງບ່າວນົງກັບເມຍ ເອີ້ນວ່າມີໃຈຮຶດສູ້ເນາະ ເພື່ອຢາກໃຫ້ເຂົາເຫັນວ່າ ເອີ ເຮົານີ້ບໍ່ມີຫຍັງນະ ບໍ່ມີຫຍັງຈັກຢ່າງ ບໍ່ມີຫຍັງຈັກຢ່າງ ເອີ້ນວ່າ ແຕ່ເຮົາດີ້ນລົນດ້ວຍນ້ຳພັກນ້ຳແຮງຂອງເຮົາເອງ ສອງຜົວເມຍເນາະ ສູ້ຊົນຈົນໄດ້ຮອດມື້ນີ້ເນາະ ຄືນີ້ລົດນີ້ແຫຼະ ຄືລົດນີ້ເນາະ ບ່າວນົງກະບໍ່ຄິດດອກວ່າຊິໄດ້ເນາະ ເຖິງວ່າເຮົາຊິເປັນໜີ້ ກະເຮົາກະພູມໃຈເດ້ ໃນສິ່ງທີ່ເຮົາຢາກໄດ້ເນາະ. ຄວາມຝັນບ່າວນົງກໍຄືລົດ ແລ້ວກໍບ້ານກໍພໍແລ້ວເນາະ ແລ້ວກໍຫາເງິນສົ່ງລູກ ເພິ່ນວ່າໄປຮ່ຳໄປຮຽນ ເພິ່ນຮຽນ ບໍ່ວ່າດອກ ຮຽນປະລິນຍາເອກ ປະລິນຍາຕີ ຮຽນຈົບສ່ຳໃດສ່ຳໜຶ່ງເນາະ ແລ້ວກໍອອກມາໃຫ້ອາຊີບໃຫ້ເພິ່ນຫັ້ນແຫຼະ ແນະນຳເພິ່ນ ໂຕນີ້ເຮັດມັນໄດ້ ໂຕນີ້ເຮັດມັນໄດ້ເນາະ ແນະນຳອາຊີບໂຕນີ້ ເຖິງເຮົາຊິບໍ່ມັກ ເຮົາກະໄດ້ເງິນເດ້ ເຮົາໄປເລືອກສິ່ງທີ່ເຮົາມັກ ທຸກສິ່ງມັນກະບໍ່ໄດ້ມາ ເອີ້ນວ່າມັນບໍ່ໄດ້ວ່າສົມປະກອບມາໄດ້ທຸກຢ່າງໃຫ້ມັນພຽງພໍທຸກສິ່ງທຸກຢ່າງດອກ ພີ່ນ້ອງເນາະ. ພຽງວ່າມັນລົງໂຕໃນສິ່ງທີ່ອາຊີບໂຕນີ້ມັນໄດ້ແລ້ວ ເຮົາລ້ຽງຊີບເຮົາໄດ້ ເຮົາໄດ້ລ້ຽງຄອບຄົວເຮົາໄດ້ ເຮົາກະເຮັດ ພີ່ນ້ອງເນາະ ຄືບ່າວນົງນີ້ແຫຼະ. ໂອເຄ ພີ່ນ້ອງ ມີແຕ່ຊິວ່າບ່າວນົງຊິເດີນທາງໄປເບິ່ງນັ້ນກ່ອນ ໄປໄຮ່ຖອກໄຮ່ທົ່ງກ່ອນ ພີ່ນ້ອງ ຊິພາລູກໄປ ດວງຕາເພິ່ນໄປຢູ່ພຸ້ນແລ້ວ ພີ່ນ້ອງເນາະ ເພິ່ນຖ້າແຕ່ວານນີ້ ເພິ່ນບໍ່ມາ ຢູ່ນຳປູ່ນຳຍ່າເພິ່ນວ່າ ນອນຢູ່ພຸ້ນ. ໄປ ໄປ ພີ່ນ້ອງເອີຍເນາະ. ນີ້ແຫຼະພາຍໃນພີ່ນ້ອງເນາະ ຣີວິວໃຫ້ພີ່ນ້ອງເບິ່ງແລ້ວຮຽບຮ້ອຍແລ້ວ ມື້ນັ້ນກໍຣີວິວແລ້ວພີ່ນ້ອງເນາະ. ເປັນພາຍໃນອອບຊັນ ເອີ້ນວ່າບໍ່ໄດ້ ປຸ່ມບໍ່ໄດ້ສະຕາດເດີພີ່ນ້ອງເດີ ລຸ້ນນີ້ ເພາະແມ່ນໂຟວິນ ມັນເປັນກະແຈແບບນີ້ພີ່ນ້ອງເນາະ. ແຕ່ວ່າມາແຕ່ລຸ້ນມັນເອງນີ້ ມັນບໍ່ແມ່ນກະແຈແບບນີ້ພີ່ນ້ອງເນາະ. ຕາມເບິ່ງປີ 2022 ກະໜ້າຈະເປັນປີ 2012 13 ນີ້ ເປັນແບບນີ້ກະແຈ ແຕ່ວ່າເດີ ສະຕາດໃຫ້ເບິ່ງສຽງ ພີ່ນ້ອງເນາະ. ຈໍກະບໍ່ແມ່ນຈໍໃຫຍ່ພີ່ນ້ອງເນາະ ແຕ່ວ່າໂຕນີ້ໃຫຍ່ຊື່. ອັນນີ້ບໍ່ແມ່ນຈໍໃຫຍ່ເດີພີ່ນ້ອງເດີ ຈໍນ້ອຍ. ຖ້າວ່າມີເງິນ ບ່າວນົງກໍຢາກປ່ຽນຈໍໂຕນີ້ ເອົາໃສ່ຈໍ LED ແບບໂຕໃຫຍ່ນະ ໜ້າຈໍໃຫຍ່ເລີຍເນາະ. ອັນນີ້ຈໍໂຕນີ້ມັນ ຄືບ່າວນົງວ່າແລ້ວ ມັນບໍ່ໃຫຍ່ນະ ຈໍນ້ອຍເກີນ. 9 ໂມງແລ້ວ ຖືກຢູ່ບໍ່? ໜ້າຈະແມ່ນຕິ ໂອ້ຍເນາະ. ໄມ້ກະ ໄມ້ລົດກະເດີ ຕອນຊື້ພີ່ນ້ອງເນາະ ຕອນຊື້ແລກໆ ໄມ້ລົດກະ 64,374 ກິໂລແມັດພີ່ນ້ອງເນາະ ຕອນນັ້ນ ເລກໄມ້ ຕອນບ່າວນົງຊື້ ເພາະວ່າຫຍັງກັນນະ ຕອນຊື້ມັນມີສອງຄັນພີ່ນ້ອງເນາະ ລຸ້ນໜຶ່ງຫັ້ນກະ 90,000 ບ່າວນົງເລີຍຊື້ເອົາໂຕ 60,000 ພີ່ນ້ອງເນາະ ເພາະປີ 2022 ນີ້ເຂົາໃຊ້ງານກໍຫຼາຍເຕີບຢູ່ແຫຼະ ປານນັ້ນ ເພາະວ່ານົງໄປລົດເກົ່າກໍຍັງ 3-4 ໝື່ນພີ່ນ້ອງເນາະ 40,000 ເດ້ ຂີ່ໄປຂີ່ມາໄປສະຫວັນກໍຈົນໄດ້ 40,000 ອັນນີ້ກໍປ່ຽນພຸ້ນແຫຼະ 69,000 ພຸ້ນແຫຼະ ປ່ຽນນ້ຳມັນເຄື່ອງພີ່ນ້ອງເນາະ. ຊິໄດ້ປ່ຽນອີກນ້ຳມັນເຄື່ອງ. ຖືວ່າບ່າວນົງ ລົດຄັນນີ້ເນາະ ມັກເນາະ ແລ້ວກະຊອບຫັ້ນນະ ເອີ້ນວ່າພໍໃຈເນາະ ພໍໃຈ ຄືຖາມກັບເມຍແຫຼະ ຖາມ ເພິ່ນວ່າຖາມເມຍແຫຼະ ມື້ຄືນມານະ ເພິ່ນກະ ລົດຄັນແລກກະບໍ່ຕື່ນເຕັ້ນປານໃດເນາະ ແຕ່ເປັນລົດຄັນທີສອງນີ້ກະແບບຕື່ນເຕັ້ນກວ່າລົດຄັນທີໜຶ່ງເນາະ ແບບໃຈເຮົາມັກຫັ້ນນະ ແລ້ວກະເຮົາຕື່ນເຕັ້ນເນາະ ແບບເຮົາບໍ່ຄິດວ່າເຮົາຊິມາຮອດມື້ນີ້ເນາະ ບໍ່ຄິດບໍ່ຝັນວ່າຊິມາໄດ້ຈັບ ໄດ້ຂີ່ ໄດ້ສຳຜັດໃນຕົວຂອງເຮົາເອງເນາະ ກະໜ້າຈະຫຼາຍໆຄົນເນາະ ທີ່ຢາກມີຄວາມຝັນແບບນີ້ເນາະ ຢາກມີລົດແບບນີ້. ບ່າວນົງເວົ້ານີ້ບໍ່ໄດ້ເວົ້າແບບ ຫຍັງໃດພີ່ນ້ອງ ຄືເຮົາເກີດມາເຮົາກໍຕ້ອງຢາກມີລົດຫັ້ນນະ ແລກໆ ຄືບ່າວນົງກະຍັງນ້ອຍ ເຮົາຢາກມີລົດຖີບພີ່ນ້ອງ ຢາກມີລົດຖີບຄືລົດຈັກກະຍານຫັ້ນແຫຼະ ຢາກມີ ແລກໆ ໄດ໋ ບ່າວນົງຈົນໄຫ້ ທີ່ບ່າວນົງຢາກໄດ້ລົດຈັກກະຍານ ຫຼືວ່າລົດຖີບຫັ້ນ ແຕ່ພໍໃນຄອບຄົວຂອງບ່າວນົງ ເປັນຄອບຄົວທີ່ທຸກຍາກພີ່ນ້ອງ ບໍ່ໄດ້ຫຼູຫຼາ ບໍ່ມີເຂົ້າຊິກິນຍັງບໍ່ມີຫັ້ນນະ ບ່າວນົງເລີຍຢາກໄດ້ແຮງຈົນຕັດກົກ ອີ່ຫຍັງ ເອີ້ນວ່າກົກໝາກເຍົາເນາະ ທາງບ່າວນົງເອີ້ນວ່າກົກໝາກເຍົາ ຫຼືວ່າກົກປໍຫັ້ນແຫຼະ ມາຕັດໆ ແລ້ວເອົາເຫຼັກຕະປູມາຕອກ ຕອກໄປເນາະ ຕອກ ຕອກເຮັດຄືລົດຈັກກະຍານຍົນນີ້ແຫຼະນະ ລົດຈັກກະຍານນີ້ແຫຼະເນາະ ກໍເລີຍວ່າມາຕອກ ຄິດວ່າຊິໄດ້ ຄິດວ່າຊິເປັນຂີ່ໄປເນາະ ຄວາມຢາກໄດ້ໄດ໋ ຫຼັງຈາກນັ້ນໄປເນາະ ເລີຍອາຍຸປະມານ 12 13 15 ປີ ບາດນີ້ ບ່າວນົງຢາກໄດ້ລົດຈັກເນາະ ເຫັນເຂົາເຈົ້າຂີ່ລົດຈັກ ຢາກໄດ້ ແຕ່ວ່າໄດ້ແຕ່ນອນຫັ້ນແຫຼະ ນອນຝັນເນາະ ບໍ່ໄດ້ນຳໝູ່ດອກ ກໍເລີຍບ່າວນົງຕັດສິນໃຈຮຽນຈົບ ມ.ຕົ້ນເນາະ ບ່າວນົງຕັດສິນໃຈອອກຈາກໂຮງຮຽນໄປຫາເງິນເນາະ ເພື່ອມາດາວເອົາລົດ ກໍເລີຍໄປດາວລົດຈັກ ເລີຍໄດ້ມີລົດຈັກຂີ່ເນາະ ມີລົດຈັກຂີ່ ພໍດີຈົບ ມ.ປາຍມາເນາະ ບາດນີ້ເລີຍມາສ້າງຄອບຄົວເລີຍ ບ່າວນົງກໍບໍ່ໄດ້ໄປຮຽນຕໍ່ຕອນນັ້ນເນາະ ມາສ້າງຄອບຄົວ ສ້າງຄອບຄົວແລ້ວເນາະ ບາດນີ້ນ້ອງດວງຕາເກີດ ບ່າວນົງຕັດສິນໃຈຄັ້ງຍິ່ງໃຫຍ່ ບາດນີ້ໄປຮຽນຊ່າງເນາະ ຊ່າງສ້ອມແປງ ເພື່ອຫາອາຊີບນີ້ແຫຼະ ແນວໃດເຮົາຊິລ້ຽງລູກລ້ຽງເຕົ້າໄດ້ນະ ກໍເລີຍວ່າຮຽນຈົບມາ ກໍເລີຍເຮັດວຽກເນາະ ບາດເຮັດວຽກກໍເລີຍຄວາມຝັນຢາກໄດ້ຮ້ານ ໄປຢູ່ຮ້ານສ້ອມແປງເດ້ ແປງລົດໃຫຍ່ ຄວາມຝັນຢາກໄດ້ຄືລົດໃຫຍ່ເນາະ ຫຼາຍໆຄົນກໍຢາກໄດ້ຫັ້ນແຫຼະ ຄວາມຝັນເນາະ ໜຶ່ງຢາກໄດ້ລົດໃຫຍ່ ສອງເຮືອນເນາະ ເຮືອນໃຫຍ່ ເອີ້ນວ່າພໍຢູ່ພໍເຊົາລະ ບັ້ນປາຍຊີວິດເນາະ ມັນມີເງິນຈັກກ້ອນນະ ສ່ຳນັ້ນກະ ບ່າວນົງກໍດີໃຈແລ້ວ ແຕ່ວ່ານີ້ນີ້ບໍ່ຄິດເດ້ວ່າຊິມາໄດ້ເນາະ ບ່າວຕຽງກໍຖາມຕອນນັ້ນ ຄວາມຝັນນີ້ເລີຍ ບໍ່ຢາກຝັນຊ້ຳນະເນາະ ແຕ່ໃນໃຈເຮົາກໍຢາກໄດ້ຢູ່ແລ້ວນະ ແຕ່ວ່າເຮົາຄິດວ່າມັນບໍ່ມີໂອກາດນັ້ນເນາະ ເງິນ 700-800 ລ້ານ ບໍ່ແມ່ນນ້ອຍໆເນາະ ເຈັດແປດແສນ ເອີ້ນວ່າ 9 ແສນ ລ້ານໜຶ່ງຂອງເງິນໄທແມ່ນໜ້ອຍນະ ເຮົາບໍ່ມີປັນຍາປານນັ້ນດອກ ກໍເລີຍບ່າວນົງຕັດສິນໃຈເຮັດເຮືອນຫັ້ນແຫຼະ ຕອນນັ້ນໄດ້ເງິນມາກໍໄດ້ເຮັດເຮືອນ ເກັບຫອມລອມລິບເຮັດເຮືອນ ບໍ່ຄິດວ່າຊິຖືກຜົນກະທົບ ກໍເລີຍມາໄດ້ໂຕນີ້ເນາະ ກໍສາທຸເນາະ ຖືວ່າບ່າວນົງກໍຄືບ່າວຕຽງວ່າແຫຼະ ເຮົາເຮັດຄວາມດີເນາະ ເຮົາສ້າງຄວາມດີ ເຮົາຊ່ວຍເຫຼືອສັງຄົມ ເອີ້ນວ່າເຮົາຜົນບຸນຕົວນັ້ນແຫຼະ ເອີ້ນວ່າສ່ຳວ່າຖືກເລກພີ່ນ້ອງເນາະ ຜົນບຸນຕົວນັ້ນແຫຼະຊິຊົດຊ່ອຍ ເອີ້ນວ່າເຮົາມາໄດ້ຈົນຮອດມື້ນີ້ພີ່ນ້ອງເນາະ ເລີຍໄດ້ເປັນລົດເປັນລາງ ເອີ້ນວ່າຜົນບຸນທີ່ເຮົາເຄີຍຊ່ວຍເຫຼືອຄົນທີ່ຍາກໄຮ້ ເອີ້ນວ່າໃຫ້ມີຊີວິດທີ່ດີຂຶ້ນກວ່າເກົ່າ ແລ້ວກະເຮົາເປັນສະພານບຸນ ເອີ້ນວ່າໃຫ້ຜູ້ໃຫຍ່ເພິ່ນໃຈບຸນທຸກທ່ານເນາະ ເອີ້ນວ່າທີ່ເປັນສະພານບຸນໃຫ້ ເຮົາກໍໄດ້ບຸນກຸສົນທີ່ເຮົາເຄີຍຊ່ວຍເຫຼືອແຫຼະພີ່ນ້ອງເນາະ. ບ່າວນົງເຊື່ອວ່າຖ້າເຮົາເຮັດບຸນ ເຮົາກໍຕ້ອງໄດ້ບຸນຫັ້ນນະ ແຕ່ວ່າໃນອຸດົມການທີ່ບ່າວນົງເຄີຍຊ່ອຍ ກໍບໍ່ໄດ້ຫວັງວ່າຢາກໄດ້ບຸນໄດ້ຫຍັງດອກພີ່ນ້ອງເນາະ ຊ່ອຍໃຫ້ເຂົາຫຼຸດພົ້ນຈາກຄວາມທຸກຄວາມຍາກ ຫຼຸດພົ້ນຈາກເຂົາຢູ່ແບບນັ້ນ ເພາະວ່າບ່າວນົງເຄີຍຢູ່ໃນຈຸດໆນັ້ນ ກໍເລີຍບໍ່ຢາກໃຫ້ເຂົາເຈົ້າເນາະຢູ່ໃນຈຸດນັ້ນ ຖ້າເຮົາຊ່ອຍໄດ້ເຮົາກໍຊ່ອຍ ຊ່ອຍເຂົາເນາະ ເປັນສະພານບຸນໃຫ້ເຂົາຫັ້ນນະ ສ່ຳນັ້ນແຫຼະພີ່ນ້ອງເນາະ. ໂອເຄພີ່ນ້ອງ ບ່າວນົງກໍຊິເດີນທາງກ່ອນພີ່ນ້ອງ ມີແຕ່ໄປພົບກັນພຸ້ນແຫຼະ ຢູ່ບ້ານພໍ່ແມ່ນແມ່ພີ່ນ້ອງ ເພາະວ່າຊິໄປຫາຍຖົງ ແລ້ວກໍຈັກຊິໄປໃສຕໍ່ ມື້ນີ້ກໍລໍເບິ່ງລໍຊົມເນາະພີ່ນ້ອງເນາະ ລໍຕິດຕາມເບິ່ງ ໃຫ້ກຳລັງໃຈບ່າວນົງພີ່ນ້ອງເນາະ. ເລື່ອງດຣາມົງດຣາມາກໍຢາກໃຫ້ຜູ້ທີ່ເຂົ້າມາເບິ່ງພີ່ນ້ອງເນາະ ທີ່ເຂົາບໍ່ມັກບໍ່ຊົມຊອບບ່າວນົງຫັ້ນແຫຼະພີ່ນ້ອງເນາະ ກະກ່ອນຊິເວົ້າຊິວ່າກະດີແທ້ເນາະ ເຮົາກໍບໍ່ໄດ້ຜິດຖຽງກັນຫຍັງຫັ້ນນະ ເຮົາກໍບໍ່ໄດ້ມີມາດຕໍ່ກັນຫຍັງພີ່ນ້ອງເນາະ ບໍ່ໄດ້ມາດຂານຕໍ່ກັນ ມີແຕ່ຢາກໃຫ້ ຜູ້ທີ່ອຸດສ່າໄປເນາະ ເອີ້ນວ່າປ່ອຍວາງ ແລ້ວກະເອີ້ນວ່າຢາກຢຸດຕິໄປເນາະ ໃນສິ່ງທີ່ມັນບໍ່ດີໄປເນາະ ໃຫ້ເຂົ້າມາດ້ວຍສິນດ້ວຍທຳໄປເນາະ ມັນກະເປັນການດີຕໍ່ເຮົາ ຖ້າເຮົາຄິດບໍ່ດີຕໍ່ໝູ່ ມັນກໍຊິເຂົ້າໄປຫາຕົວເອງຫັ້ນນະ ບ່າວໜຸ່ມເຊື່ອແນວນັ້ນ ນຳຂອງພະພຸດທະເຈົ້າເພິ່ນສອນ ພີ່ນ້ອງເອີຍເນາະ ເພາະວ່າບ່າວໜຸ່ມກໍບໍ່ໄດ້ວ່າດອກເນາະ ອິດສາບັງບຽດມັນກະເລື່ອງທຳມະດາ ຄື FC ວ່າແຫຼະ ເຮົາເປັນບຸກຄົນສາທາລະນະ ເພິ່ນກະມີການຕິເຕືອນຊົມ ເອີ້ນວ່າເນາະ ເປັນເລື່ອງທຳມະດາ ເພິ່ນບໍ່ມັກກະມີຫຼາຍ ຄົນມັກກະຫຼາຍ ບ່າວໜຸ່ມກະໂຟກັສໃນສິ່ງທີ່ FC ທີ່ຊື່ນຊອບບ່າວໜຸ່ມເນາະ ຄົນທີ່ບໍ່ຊື່ນຊອບບ່າວໜຸ່ມກະບໍ່ວ່າຫຍັງເນາະ ມີແຕ່ໃຫ້ກຳລັງໃຈເຊິ່ງກັນແລະກັນ ກະສ່ຳນັ້ນບ່າວໜຸ່ມກະພໍໃຈແລ້ວເນາະ ບ່າວໜຸ່ມກະຂໍຂອບໃຈທັງພໍ່ໆແມ່ FC ໝົດສູ່ຄູ່ສູ່ຄົນນະເນາະ ທີ່ໃຫ້ກຳລັງໃຈບ່າວໜຸ່ມແຕ່ພຸ້ນແຫຼະ ແຕ່ແລກໆ ພີ່ນ້ອງເອີຍເນາະ ທີ່ຕິດຕາມບ່າວໜຸ່ມ ເອີ້ນວ່າຈົນຮອດມື້ນີ້ ແລະບໍ່ຖິ້ມບໍ່ປະບ່າວໜຸ່ມເນາະ ຈົນມາຮອດມື້ນີ້ ບ່າວໜຸ່ມບໍ່ເຄີຍລືມບຸນຄຸນຂອງ FC ແລະຜູ້ໃຫຍ່ໃຈບຸນໝົດສູ່ຄູ່ສູ່ຄົນທີ່ເຄີຍຊັບພອດ ທີ່ຕິດຕາມເບິ່ງຄລິບບ່າວໜຸ່ມເນາະ ແລ້ວກະໃຫ້ກຳລັງໃຈບ່າວໜຸ່ມ ແລ້ວກະບໍ່ຂ້າມໂຄສະນາ ເອີ້ນວ່າຊ່ວຍຜັກດັນໃຫ້ບ່າວໜຸ່ມທຳດີຕໍ່ໆໄປເນາະ ເອີ້ນວ່າຊ່ວຍເຫຼືອສັງຄົມຕໍ່ໆໄປ ແລ້ວກະບ່າວໜຸ່ມກະຊິສ້າງຜົນງານໃຫ້ FC ເບິ່ງຕະຫຼອດປອດໄພ ເອີ້ນວ່າຕະຫຼອດການເນາະ ແມ່ນຕະຫຼອດປອດໄພ ຂໍໂທດຂໍອະໄພເນາະ ເວົ້າມັນກະຕິດໆຂັດໆແດ່ ໂອເຄພີ່ນ້ອງ ຄລິບນີ້ບ່າວໜຸ່ມກະຊິຈົບຄລິບນີ້ກ່ອນເດີພີ່ນ້ອງເດີ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ໄປ ບາຍບາຍພີ່ນ້ອງເອີຍ ພົບພໍ້ກັນໃໝ່ເດີພີ່ນ້ອງເດີເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນ ໄປ ບາຍບາຍ.